ນ້ຳຖ້ວມຢູ່ເມືອງໂພນໂຮງ ແລະ ເມືອງນາຊາຍທອງ ບໍ່ແມ່ນຍ້ອນປ່ອຍນ້ຳຈາກເຂື່ອນໄຟຟ້ານ້ຳງື່ມ 1. ວັນທີ 6 ຕຸລາ 2025 ນີ້, ບໍລິສັດຜະລິດໄຟຟ້າລາວລາຍງານ ແລະ ຊີ້ແຈງເພີ່ມກ່ຽວກັບສາເຫດເກີດນ້ຳຖ້ວມຢູ່ເມືອງໂພນໂຮງ ແຂວງວຽງຈັນ ແລະ ເມືອງນາຊາຍທອງ ນະຄອນຫຼວງວຽງຈັນວ່າ ໃນລະຫວ່າງວັນທີ 3 ຫາວັນທີ 4 ຕຸລາ 2025 ທີມງານຈາກ EDL Gen ໄດ້ລົງສຳຫຼວດຕົວຈິງໃນພື້ນທີ່ຕ່າງໆທີ່ມີນ້ຳຖ້ວມ ຮ່ວມກັບຄະນະຈາກກົມພະລັງງານ, ກະຊວງອຸດສາຫະກຳ ແລະ ການຄ້າ ແລະ ທີມງານເຂື່ອນໄຟຟ້ານ້ຳງື່ມ 1 ເພື່ອຫາສາເຫດຂອງນ້ຳຖ້ວມຂັງຢູ່ບັນດາເຂດບ້ານທີ່ໄດ້ມີການເຜີຍແຜ່ໃນສື່ອອນລາຍ ແລະ ແກ້ບັນຫາຫາງສຽງຂອງປະຊາຊົນຜ່ານທາງສື່ມວນຊົນດ້ານຕ່າງໆ ເປັນຕົ້ນແມ່ນ 1. ເຂດບ້ານຫ້ວຍເດື່ອ ເມືອງໂພນໂຮງ ແຂວງວຽງຈັນ, ທີມງານໄດ້ລົງເບິ່ງສະພາບເຫດການຕົວຈິງ. ສຳລັບບ້ານຫ້ວຍເດື່ອ ແມ່ນຫ່າງຈາກເສັ້ນທາງເລກທີ 13 ເໜືອປະມານ 10 ກິໂລແມັດ ແລະ ຫ່າງຈາກພູພະນັງປະມານ 7 ກິໂລແມັດ. ຜ່ານການສຳພາດປະຊາຊົນ ແລະ ນາຍບ້ານຫ້ວຍເດື່ອ ໄດ້ເກີດມີນ້ຳຖ້ວມທີ່ສູງປະມານ 2 ຫາ 3 ແມັດ, ເຊິ່ງເກີດຈາກນ້ຳປ່າໄຫຼຫຼາກ ແລະ ເບື້ອງເທິງໄດ້ມີການສ້າງໜອງລ້ຽງປາທີ່ມີຂະໜາດປະມານ ຂະໜາດຄວາມຍາວ 200, ກວ້າງ 40 ແມັດ ແລະ ເລິກ 3 ແມັດ, ໄດ້ມີຫຼາຍໆໜອງຊ້ອນກັນ ແລະ ໃນຊ່ວງພາຍຸບົວລອຍເຂົ້າມາ ເຮັດໃຫ້ເກີດມີຝົນຕົກໜັກ ແລະ ນ້ຳທີ່ຢູ່ໜອງປາຕອນເທິງໄດ້ແຕກພັງ ແລະ ເຮັດໃຫ້ມວນນ້ຳໄຫຼລົງມາຖ້ວມບ້ານເຮືອນປະຊາຊົນທີ່ຢູ່ເບື້ອງລຸ່ມ ແລະ ມວນນ້ຳດັ່ງກ່າວໄດ້ໄຫຼລົງສູ່ນ້ຳແຈ້ງ ເຮັດໃຫ້ນ້ຳຖ້ວມເຮືອນປະຊາຊົນຈຳນວນໜຶ່ງ. ຫຼັງຈາກນັ້ນ ນ້ຳໄຫຼລົງສູ່ສາຍນ້ຳງື່ມ. 2. ເຂດບ້ານນ້ອຍ ແລະ ບ້ານນາໂພໃຕ້, ນ້ຳຖ້ວມເກີດຈາກທໍ່ລະບາຍນ້ຳລອດທາງມີຂະໜາດນ້ອຍ ເຮັດໃຫ້ມີນ້ຳຂັງ ແລະ ລະບາຍບໍ່ທັນ. 3. ເຂດບ້ານແສນຊຸມທີ່ໃກ້ກັບພູຜາ, ນ້ຳຖ້ວມຍ້ອນບໍ່ມີທໍ່ລະບາຍນ້ຳແຄມທາງ. 4. ເຂດບ້ານນາງາ ເມືອງນາຊາຍທອງ, ນ້ຳທີ່ຖ້ວມຂັງເຮືອນປະຊາຊົນໃນເຂດບ້ານນາງາ ແມ່ນຍ້ອນອິດທິພົນຈາກພາຍຸເຂດຮ້ອນບົວລອຍ ທີ່ເຮັດໃຫ້ມີຝົນຕົກໜັກຕິດຕໍ່ກັນຫຼາຍວັນ, ຈຶ່ງເຮັດໃຫ້ຫ້ວຍນ້ຳຂະໜາດນ້ອຍໄດ້ໄຫຼເຂົ້າອ່າງຊົນລະປະທານນ້ຳຊວງ ທີ່ເປັນຝາຍນ້ຳລົ້ນ. ນ້ຳລົ້ນຜ່ານຝາຍນ້ຳລົ້ນສູງປະມານ 85 ຊັງຕີແມັດ. ຫຼັງຈາກນັ້ນ, ມວນນ້ຳຈະໄຫຼລົງສູ່ສາຍນ້ຳງື່ມ. 5. ທາງດ່ວນວັງວຽງ ເຂດບ້ານບົວ, ຜ່ານການລົງຕິດຕາມກວດກາຕົວຈິງເຫັນວ່າ ນ້ຳທີ່ຖ້ວມຂັງຢູ່ທາງດ່ວນເຂດບ້ານບົວ ແມ່ນເກີດຈາກທາງດ່ວນໄປຕັນແລວນ້ຳໄຫຼເກົ່າ, ເຮັດໃຫ້ເວລາຖ້າມີຝົນຕົກໜັກ ຫຼື ນ້ຳປ່າໄຫຼຫຼາກ ແມ່ນຈະເກີດມີນ້ຳຖ້ວມຢູ່ຈຸດດັ່ງກ່າວທຸກປີ ນັບແຕ່ສ້າງທາງດ່ວນເປັນຕົ້ນມາ. ດັ່ງນັ້ນ, ຈຶ່ງຂໍຊີ້ແຈງ ແລະ ລາຍງານມາຍັງທຸກພາກສ່ວນຮັບຊາບ ແລະ ເຂົ້າໃຈຕື່ມ. ພ້ອມດຽວກັນນີ້, ຂໍຄວາມຮ່ວມມືກັບທ່ານໃຫ້ເຂົ້າໃຈວ່າ ການລະບາຍນ້ຳຂອງເຂື່ອນໃນຕອນນີ້ ເປັນການບໍລິຫານນ້ຳທີ່ຖືກຄິດໄລ່ຢ່າງລະມັດລະວັງ ເພື່ອຫຼຸດຜ່ອນຜົນກະທົບທີ່ອາດຈະເກີດຂຶ້ນເປັນວົງກວ້າງ ແລະ ຫວັງວ່າໃນເວລາອັນໃກ້ນີ້ ພວກເຮົາຈະຜ່ານຜ່າວິກິດນີ້ໄປພ້ອມໆກັນ.